ຮຽບຮ້ອຍແລ້ວ. ຖືວ່າສອງຄຳຖາມຕິດມາຢ່າງດີເລີຍ. ສະນັ້ນມາເບິ່ງເນາະວ່າຄຳຖາມຂອງນາງສາວງາມໝາຍເລກ 1 ວ່າແນວໃດ? ເຈົ້າເນາະ ສຳລັບຄຳຖາມຂອງນາງສາວໝາຍເລກ 1 ເນາະ ມີຢູ່ວ່າ ຖ້າໃຫ້ນ້ອງແນະນຳເຄື່ອງດົນຕີທີ່ບົ່ງບອກເຖິງເອກະລັກຂອງຄວາມເປັນລາວ, ນ້ອງຄິດວ່າແມ່ນດົນຕີປະເພດໃດ? ແລະ ຂັບລຳທີ່ເປັນເອກະລັກຂອງຫຼວງພະບາງແມ່ນແນວໃດ? ຂໍອະນຸຍາດທວນຄຳຖາມອີກຕື່ມຄັ້ງໜຶ່ງເນາະ. ຖ້າໃຫ້ນ້ອງແນະນຳເຄື່ອງດົນຕີທີ່ບົ່ງບອກເຖິງເອກະລັກຂອງຄວາມເປັນລາວ, ນ້ອງຄິດວ່າແມ່ນດົນຕີປະເພດໃດ? ແລະ ຂັບລຳທີ່ເປັນເອກະລັກຂອງຫຼວງພະບາງແມ່ນແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ, ນ້ອງຂໍຕອບ ເຄື່ອງດົນຕີທີ່ເປັນເອກະລັກຂອງຊາດລາວແມ່ນແຄນລາວ, ຂັບລຳທີ່ເປັນເອກະລັກຂອງຫຼວງພະບາງແມ່ນຂັບທຸມ, ອ່ານໜັງສື, ຂັບສະຫຼາມສາມຊ້າວ, ຂັບນາກສະດຸງ ແລະ ຂັບດອກດິນ. ຂໍຂອບໃຈ. ເຈົ້າ ຂໍສະແດງຄວາມຂອບໃຈກັບສາວງາມໝາຍເລກ 1. ເຈົ້າເນາະ ຖືວ່າຄຳຕອບກະໂດນໃຈກັນໄປ. ສະນັ້ນເຊີນເຂົ້າປະຈຳທີ່ ແລະ ຂໍເຊີນສາວງາມຄົນຕໍ່ໄປ. ເຈົ້າ ຂໍເຊີນສາວໝາຍເລກ 20 ນາງສາວສຸກລາວັນ ອິນຊີສຽງໃໝ່. ສຳລັບຄຳຖາມຂອງນາງສາວໝາຍເລກ 20 ຟັງຄຳຖາມດີໆ ຈະອ່ານຢູ່ສອງຄັ້ງ. ໃນຖານະທີ່ນ້ອງເປັນໜຶ່ງໃນນາງສັງຂານ, ນ້ອງຈະປະຕິບັດຕົວແນວໃດໃຫ້ເປັນແບບຢ່າງແກ່ຊາວໜຸ່ມ, ໄວໜຸ່ມ, ຍິງໜຸ່ມໃນທົ່ວສັງຄົມ? ອີກຕື່ມຄັ້ງໜຶ່ງ, ໃນຖານະທີ່ນ້ອງເປັນໜຶ່ງໃນຄະນະນາງສັງຂານ, ນ້ອງຈະປະຕິບັດຕົວແນວໃດໃຫ້ເປັນແບບຢ່າງແກ່ຊາວໜຸ່ມ, ໄວໜຸ່ມ, ຍິງໜຸ່ມໃນທົ່ວສັງຄົມ? ເຊີນຕອບ. ຂໍຂອບໃຈສຳລັບຄຳຖາມ. ໃນຖານະທີ່ນ້ອງເປັນໜຶ່ງໃນນາງສັງຂານ, ນ້ອງຈະປະຕິບັດຕົວໃຫ້ເໝາະສົມກັບຕຳແໜ່ງທີ່ນ້ອງໄດ້ຮັບ. ນ້ອງຈະເປັນແບບຢ່າງທີ່ດີໃຫ້ແກ່ຊາວໜຸ່ມ, ໄວໜຸ່ມ, ແມ່ຍິງ ດ້ວຍການເປັນຄົນດີ, ປະຕິບັດຕາມກົດບ້ານ, ກົດເມືອງ ແລະ ປະກອບສ່ວນເຂົ້າວຽກງານ, ໂຄງການ ທີ່ເກີດຜົນດີແກ່ສັງຄົມ. ຂໍຂອບໃຈ. ເຈົ້າ ນີ້ກໍຄືຄຳຕອບເນາະ ຂອງສາວງາມໝາຍເລກ 20 ນາງສາວສຸກລາວັນ ອິນຊີສຽງໃໝ່. ແລ້ວກໍຕໍ່ໄປຂໍເຊີນສາວງາມໝາຍເລກ 10 ນາງສາວໄພລິນ ຫົງສາຄອນ. ເມື່ອຕອບແລ້ວເນາະ ບັນດາທ່ານກໍຄົງທີ່ຈະຄິດໄວ້ໃນໃຈເນາະວ່າ ນາງສາວແຕ່ລະນ້ອງນັ້ນເໝາະກັບຕຳແໜ່ງປະເພດໃດເນາະ. ເຈົ້າເນາະ ແລະ ສຳລັບຄຳຖາມທີ່ສາວງາມໝາຍເລກ 10 ໄດ້ນັ້ນກໍຄືມີຢູ່ວ່າ ນ້ອງມີຄວາມເຂົ້າໃຈແນວໃດກັບຄຳວ່າ ເຮືອນສາມນ້ຳສີ່ ທີ່ຕິດພັນກັບແມ່ຍິງລາວ ທີ່ບັນພະບຸລຸດໄດ້ສອນໄວ້? ອີກຄັ້ງໜຶ່ງ, ນ້ອງມີຄວາມເຂົ້າໃຈແນວໃດກັບຄຳວ່າ ເຮືອນສາມນ້ຳສີ່ ທີ່ຕິດພັນກັບແມ່ຍິງລາວ ທີ່ບັນພະບຸລຸດໄດ້ສອນໄວ້? ຂໍເຊີນຕອບ. ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຄິດວ່າຕາມຄຳທີ່ບັນພະບຸລຸດທີ່ກ່າວເອົາໄວ້ວ່າ ເຮືອນສາມມີເຮືອນຜົມ ສຳລັບຜົມທີ່ເກົາຜົມໃນທຸກໆເຊົ້າ, ເຮືອນນອນແມ່ນ ເຮືອນນອນແມ່ນ ເຮືອນນອນແມ່ນທຸກໆເຊົ້າທີ່ເຮົາຕ້ອງພັບມ້ຽນໃຫ້ເປັນລະບຽບຮຽບຮ້ອຍ ແລະ ເຮືອນຄົວສຳລັບແຕ່ງກິນ, ພື້ນທີ່ສ່ວນຮວມຂອງຄອບຄົວ. ຂໍຂອບໃຈ. ເຈົ້າເນາະ ຂໍຂອບໃຈສຳລັບສາວງາມໝາຍເລກ 10 ເນາະ ກໍຄືນາງສາວໄພລິນ ຫົງສາຄອນ. ແລ້ວກໍຕໍ່ໄປຂໍເຊີນສາວງາມໝາຍເລກ 6 ນາງສາວສຸພິນດາ ໄຊຍະສິດ. ຖືວ່າສອງຄຳຖາມແຕ່ລະຊອງກໍຕິດມາເປັນຢ່າງດີເນາະ. ຄຳຖາມຂອງນາງສາວງາມຜູ້ເຂົ້າປະກວດໝາຍເລກ 6 ນ້ອງໄດ້ຄຳຖາມມີຢູ່ວ່າ ບັນຫາຢາເສບຕິດເປັນໄພຕໍ່ຊີວິດ, ເປັນພິດຕໍ່ສັງຄົມ. ນ້ອງຈະມີວິທີແນວໃດໃຫ້ຊາວໜຸ່ມໄວໜຸ່ມໃຊ້ເວລາວ່າງໃຫ້ເກີດປະໂຫຍດ ເພື່ອຫຼີກລ່ຽງຈາກບັນຫາດັ່ງກ່າວ? ອີກຕື່ມຄັ້ງໜຶ່ງ, ດັ່ງທີ່ຮູ້ນຳກັນດີຢູ່ແລ້ວວ່າ ບັນຫາຢາເສບຕິດແມ່ນເປັນໄພຕໍ່ຊີວິດ, ເປັນພິດຕໍ່ສັງຄົມ. ນ້ອງຈະມີວິທີແນວໃດເພື່ອປຸກລະດົມໃຫ້ຊາວໜຸ່ມໄວໜຸ່ມ ໃນການໃຊ້ເວລາວ່າງທີ່ເກີດປະໂຫຍດແກ່ເຂົາເຈົ້າ ເພື່ອຫຼີກລ່ຽງບັນຫາດັ່ງກ່າວ? ເຊີນຕອບ. ໂດຍ ຂໍຂອບໃຈສຳລັບຄຳຖາມ, ນ້ອງຂໍຕອບ. ດັ່ງທີ່ພວກເຮົາຮູ້ກັນດີຢູ່ແລ້ວວ່າ ບັນຫາຢາເສບຕິດເປັນບັນຫາທີ່ສົ່ງຜົນກະທົບໂດຍຕົງຕໍ່ກັບເດັກນ້ອຍ, ບໍ່ແມ່ນແຕ່ພຽງທາງດ້ານຮ່າງກາຍ ຫຼື ຈິດໃຈເທົ່ານັ້ນ, ແຕ່ມັນຍັງສົ່ງຜົນກະທົບໂດຍຕົງໃນການໃຊ້ຊີວິດໃນຄອບຄົວ ແລະ ສັງຄົມ. ນ້ອງເອງຄິດວ່າເລື່ອງນີ້ເຮົາຕ້ອງໃຊ້ຫຼາຍມຸມມອງດ້ວຍກັນ, ໂດຍເລີ່ມຈາກຕົວບຸກຄົນເອງ, ໂຮງຮຽນ, ຄອບຄົວ, ລວມໄປເຖິງລັດຖະບານອີກດ້ວຍ. ໃນທັດສະນະຄະຕິຂອງນ້ອງແລ້ວ, ນ້ອງມີຄວາມເຫັນດັ່ງນີ້ ກໍຄື ສິ່ງທຳອິດ ເຮົາຄວນເລີ່ມຈາກສະຖາບັນຄອບຄົວ ໂດຍການປຸກລະດົມ ແລະ ປູກຈິດສຳນຶກລູກຫຼານຂອງພວກທ່ານ ໃຫ້ຮູ້ເຖິງຜົນຮ້າຍຂອງຢາເສບຕິດ ແລະ ການປ້ອງກັນທີ່ດີທີ່ສຸດ ຄວນບອກໃຫ້ເຂົາເຈົ້າຮູ້ ກໍຄືການບໍ່ລອງ. ແລະ ນອກຈາກນີ້ ເຮົາຄວນເສີມສ້າງພື້ນທີ່ທີ່ປອດໄພ ກໍຄືການໃຊ້ເວລາວ່າງໃຫ້ເປັນປະໂຫຍດ, ບໍ່ວ່າຈະເປັນການຫຼິ້ນກິລາ, ສິລະປະ ຫຼື ອາສາສະໝັກຕ່າງໆ. ແລະ ໃນມຸມມອງຂອງນ້ອງເອງ, ສຳລັບຄົນທີ່ຜ່ານຢາເສບຕິດມາແລ້ວ, ນ້ອງເອງມີຄວາມຄິດເຫັນວ່າ ເຮົາຄວນໃຫ້ໂອກາດ ແລະ ໃຫ້ອະໄພເຂົາເຈົ້າໃນການໃຊ້ຊີວິດໃນສັງຄົມຕໍ່ໄປ, ເພາະວ່າທຸກຄົນສາມາດເຮັດຜິດພາດໄດ້ສະເໝີ, ໂດຍສະເພາະໃນຊ່ວງໄວທີ່ອ່ອນແຮງຕໍ່ຄວາມກົດດັນຂອງສັງຄົມ. ແລະ ນ້ອງກໍເຊື່ອສະເໝີວ່າທຸກຄົນຄວນໄດ້ຮັບໂອກາດ. ແລະ ສຸດທ້າຍນີ້, ນ້ອງເອງໃນນາມໄວໜຸ່ມ ແລະ ແມ່ຍິງຫຼວງພະບາງ, ນ້ອງຢາກປຸກລະດົມໃຫ້ທຸກຄົນໄດ້ເຫັນເຖິງຜົນຮ້າຍຂອງຢາເສບຕິດ, ເພາະມັນອາດຈະສົ່ງຜົນເສຍຫາຍເຖິງຊີວິດໄດ້ ແລະ ການປ້ອງກັນທີ່ດີທີ່ສຸດກໍຄືການບໍ່ລອງ. ຂໍຂອບໃຈ. ເຈົ້າ ເນາະ ນີ້ກໍຄືຄຳຕອບຂອງສາວງາມໝາຍເລກ 6 ນາງສາວສຸພິນດາ ໄຊຍະສິດ. ແລະ ຕໍ່ໄປຂໍເຊີນສາວງາມໝາຍເລກ 21 ນາງສາວເອມວິກາ ອຸດົມສຸກ. ຖືວ່າຄຳຕອບຂອງແຕ່ລະນ້ອງນີ້ກໍບໍ່ທຳມະດາເນາະ ເຈົ້າ ໄຫວພິບປະຕິພານ. ອັນນີ້ກໍຄືເປັນຄວາມຮູ້ຮອບຕົວເນາະ. ເຈົ້າ. ເຈົ້າເນາະ ສຳລັບຄຳຖາມຂອງສາວງາມໝາຍເລກ 21 ມີຢູ່ວ່າ ໃຫ້ນ້ອງເວົ້າກ່ຽວກັບຄຳຂວັນຂອງອົງການຈັດຕັ້ງມະຫາຊົນ ແມ່ຍິງ, ຊາວໜຸ່ມ ແລະ ກຳມະບານແມ່ນແນວໃດ ແລະ ສຳລັບແມ່ຍິງມີຫຍັງແດ່? ຂໍທວນຄຳຖາມອີກຕື່ມຄັ້ງໜຶ່ງ. ໃຫ້ນ້ອງເວົ້າກ່ຽວກັບຄຳຂວັນຂອງອົງການຈັດຕັ້ງມະຫາຊົນ ແມ່ຍິງ, ຊາວໜຸ່ມ ແລະ ກຳມະບານແມ່ນແນວໃດ ແລະ ສຳລັບແມ່ຍິງແມ່ນມີຫຍັງແດ່? ຂໍເຊີນຕອບ. ໂດຍ ຂໍຂອບໃຈສຳລັບຄຳຖາມ, ຮຽນຄະນະກຳມະການ ນ້ອງຂໍຕອບ. ເນື້ອໃນຂໍ້ແຂ່ງຂັນຂອງອົງການຈັດຕັ້ງມະຫາຊົນປະກອບມີຄື ແມ່ຍິງ 3 ດີ ຊາວໜຸ່ມ 4 ບຸກ ແລະ ກຳມະບານ 5 ເປັນເຈົ້າ. ແມ່ຍິງ 3 ດີ ປະກອບມີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຂໍຂອບໃຈ. ນີ້ຄືຄຳຕອບຂອງສາວງາມໝາຍເລກ 21. ເຈົ້າ. ນາງສາວເອມິກາ ອຸດົມສຸກ. ແລະຕໍ່ໄປຂໍເຊີນສາວງາມໝາຍເລກ 13 ນາງສາວນ້ຳຟ້າ ໂຊກມີໄຊ. ກໍຖືວ່າບໍ່ທຳມະດາເນາະ ເຈົ້າ ກ່ຽວກັບໄຫວພິບປະຕິພານຂອງນ້ອງໆ. ບາງເທື່ອພວກເຮົາເປັນພິທີກອນ ພວກເຮົາຍັງຄິດບໍ່ທັນເນາະ ວ່ານ້ອງໆຈະອອກມາຄຳຕອບແບບດີຄືຂະໜາດນີ້ເລີຍ. ເຈົ້າເນາະ ສຳລັບຄຳຖາມຂອງນາງສາວງາມໝາຍເລກ 13 ຟັງຄຳຖາມດີໆ. ຄຳຖາມຖາມວ່າ ຖ້າຢາກໃຫ້ຫຼວງພະບາງມີສິ່ງແວດລ້ອມທີ່ດີ, ນ້ອງຈະມີວິທີແນວໃດໃນການປຸກລະດົມທົ່ວສັງຄົມໃນການຮັກສາສິ່ງແວດລ້ອມ? ທວນຄຳຖາມຕື່ມຄັ້ງໜຶ່ງ. ຖ້າຢາກໃຫ້ຫຼວງພະບາງມີສິ່ງແວດລ້ອມທີ່ດີ, ນ້ອງຈະມີວິທີແນວໃດໃນການປຸກລະດົມທົ່ວສັງຄົມໃນການຮັກສາສິ່ງແວດລ້ອມ? ເຊີນຕອບ. ຂໍຂອບໃຈສຳລັບຄຳຖາມ. ການຮັກສາສິ່ງແວດລ້ອມ, ກ່ອນອື່ນໝົດຕ້ອງຮູ້ຈັກການຮັກສາຄວາມສະອາດ, ບໍ່ຖິ້ມຂີ້ເຫຍື້ອຊະຊາຍ, ບໍ່ຈູດຂີ້ເຫຍື້ອ, ຮູ້ຈັກນຳເອົາສິ່ງວັດສະດຸທີ່ເຫຼືອໃຊ້ນຳມາໃຊ້ຄືນໃໝ່. ແລະ ນ້ອງຂໍເຊີນຊວນໃຫ້ທຸກຄົນຫັນມາປູກຕົ້ນໄມ້ຄົນລະຕົ້ນ ເພື່ອຮັກສາສິ່ງແວດລ້ອມໃຫ້ດີຂຶ້ນ. ຂໍຂອບໃຈ. ເຈົ້າເນາະ ກໍຂໍຂອບໃຈ. ກໍຖືວ່າເປັນຄຳຕອບຂອງສາວງາມໝາຍເລກ 13 ນາງສາວນ້ຳຟ້າ ໂຊກມີໄຊ. ເຈົ້າເນາະ ເຊື່ອວ່າທາງຄະນະກຳມະການຂອງພວກເຮົາກໍຄົງທີ່ຈະໜັກໃຈເນາະ ເພາະວ່າ ເຈົ້າ ນ້ອງໆແຕ່ລະຄົນກໍລ້ວນແລ້ວແຕ່ຕອບຄຳຖາມອອກມາໄດ້ດີກັນພໍສົມຄວນ. ເຈົ້າເນາະ ແລະ ຄົນສຸດທ້າຍທີ່ຈະໄດ້ຕອບຄຳຖາມກໍຄືສາວງາມໝາຍເລກ 22 ນາງສາວທິບດາວັນ ວິໄລວັນ. ສຳລັບຜູ້ສຸດທ້າຍນີ້ຈະບໍ່ມີສິດເລືອກຄຳຖາມເນາະ ແມ່ນແລ້ວ ເພາະວ່າຍັງສອງສຸດທ້າຍ. ເພາະວ່າເຫຼືອສອງສຸດທ້າຍທີ່ນາງສາວງາມທັງຫົກຄົນໄດ້ເລືອກໄປແລ້ວ. ເຈົ້າເນາະ ແລະ ສຳລັບຄຳຖາມທີ່ນາງສາວຜູ້ເຂົ້າປະກວດໝາຍເລກ 22 ໄດ້ກໍມີຢູ່ວ່າ ນ້ອງຄິດວ່າຍ້ອນເງື່ອນໄຂອັນໃດທີ່ຫຼວງພະບາງຈຶ່ງຖືກຮັບຮອງເປັນເມືອງມໍລະດົກໂລກ ແລະ ມາຮອດປັດຈຸບັນນີ້ແມ່ນຄົບຮອບຈັກປີ? ຂໍທວນຄຳຖາມອີກຕື່ມຄັ້ງໜຶ່ງ. ນ້ອງຄິດວ່າຍ້ອນເງື່ອນໄຂອັນໃດ ຫຼວງພະບາງຈຶ່ງຖືກຮັບຮອງເປັນເມືອງມໍລະດົກໂລກ ແລະ ມາຮອດປັດຈຸບັນນີ້ແມ່ນຄົບຮອບຈັກປີ? ຂໍເຊີນຕອບ. ໂດຍ ຂໍຂອບໃຈສຳລັບຄຳຖາມ. ຫຼວງພະບາງໄດ້ຖືກຮັບຮອງເປັນເມືອງມໍລະດົກໂລກ ໂດຍມີຢູ່ສາມເງື່ອນໄຂຄື ດ້ານສະຖາປັດຕະຍະກຳ, ດ້ານວັດທະນະທຳ, ດ້ານທຳມະຊາດ. ມາຮອດປີ 2025 ນີ້ແມ່ນຄົບຮອບ 30 ປີແລ້ວ. ຂໍຂອບໃຈ. ເຈົ້າ ແລະ ນັ້ນກໍຄືຄຳຕອບຂອງສາວງາມໝາຍເລກ 22 ນາງສາວທິບດາວັນ ວິໄລວັນເນາະ. ກໍຖືວ່າສາວງາມທັງເຈັດນາງສາວເນາະ ມີຄຳຕອບທີ່ເອີ້ນວ່າຄົງຈະຖືກໃຈເນາະ ແມ່ນແລ້ວ ທາງຄະນະກຳມະການ ແລະ ກໍມວນຊົນທີ່ຮັບຊົມ ບໍ່ວ່າຈະຢູ່ສະຖານທີ່ແຫ່ງນີ້ ຫຼືວ່າໄລຟ໌ສົດທາງລາວສະຕາຢູ່ໃນປັດຈຸບັນນີ້. ເຈົ້າ ບາງເທື່ອເນາະ ຄຳຕອບຂອງນ້ອງໆ ພວກເຮົາກະຍັງຄິດບໍ່ທັນເນາະ ເຈົ້າ ວ່ານ້ອງໆມີໄຫວພິບທີ່ວ່າໄວເນາະ ເມື່ອເຮົາຖາມຄຳຖາມໄປແລ້ວ ກະສາມາດຄິດອອກມາໄດ້ວ່າຄຳຕອບຈະເປັນນີ້. ເຈົ້າເນາະ.